Oh my god ຜູ້ຍິງຢູ່ເມືອງທີ່ຂ້ອຍຢູ່ ຢູ່ລັດທີ່ຂ້ອຍຢູ່ ມີແນວຄິດໂຫດຮ້າຍ ມີແນວຄິດຢາກຂ້າເດັກນ້ອຍ. ຕຳຫຼວດເອົາໄປສືບສວນ ຮັບສາລະພາບຫຼາຍເທື່ອ ຕຳຫຼວດໄດ້ຈັບໂຕໄວ້ ເພື່ອບໍ່ໃຫ້ເກີດເຫດການທີ່ຮ້າຍແຮງ. ຕາຍ ຖືກລູກໃຜຫຼານໃຜກໍບໍ່ດີເນາະ ສ້າງເກີດເປັນຄົນມາໄດ້ ຊິໄປຂ້າເຮັດຫຍັງຄົນອື່ນນັ້ນ ຂ້າໂຕເອງຫັ້ນ ບ່ອນມັນຊິແລ້ວເລື່ອງເບິດເວນເບິດກຳນັ້ນນະ. ປາດ ຜົວກໍຖາມວ່າແມ່ນຜູ້ໃດ ຊື່ຫຍັງ ເປັນຄົນເອເຊຍ ເປັນຄົນຂາວ ເປັນຄົນປະເທດໃດ. ໂອ້ຍ ບໍ່ຮູ້ ຊ່ອງຂ່າວບອກແຕ່ວ່າ ຜູ້ຍິງຢູ່ເມືອງເຮົາຢູ່ ລັດເຮົາຢູ່ນີ້ ມີແນວຄິດບໍ່ດີ ມີແນວຄິດຢາກຂ້າເດັກນ້ອຍ. ເຂົາສອບສວນ ແລະ ຮັບສາລະພາບຫຼາຍເທື່ອ ແລ້ວເຂົາກໍຈັບໂຕປ້ອງກັນໄວ້ກ່ອນ ເພື່ອບໍ່ໃຫ້ເກີດເຫດການຮ້າຍແຮງໃດໆ. ຖືກລູກໃຜຫຼານໃຜກໍບໍ່ດີ. ຕາຍ ລົມກັບຜົວເຂົາຄືບໍ່ໂພສຮູບ ມັນຄ່ອຍປອດໄພ. ຈັບໄປດຽວກໍປ່ອຍອອກມາຄືເກົ່າ. ຕາຍ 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 ອັນຕະລາຍແທ້ວ່າ.